ມາກິນຕົ້ມຖົ່ວ ຕົ້ມທັນຍະພືດ ມີຫຼາຍຊະນິດເນາະ ມີຖົ່ວດຳ ຖົ່ວແດງ ຖົ່ວແດງສອງສີ ແລ້ວກະໝາກເດືອຍ ງາດຳ ເຂົ້າກ້ອງແດງ ເຂົ້າກ້ອງກ່ຳ ແລ້ວກະມີຖົ່ວອີ່ຫຍັງກະບໍ່ຮູ້ເນາະ ເມັດໃຫຍ່ໆ ນີ້ໆ ອັນນີ້ນະ ບໍ່ຮູ້ ແລ້ວກະມີເມັດໝາກກະທັນ ຫຼືວ່າພຸດຊາຈີນເນາະ. ມາກິນນຳກັນທຸກຄົນ. ທັນຍະພືດ ມີແກ່ນຢູ່ເດ້. ກິນແທນອາຫານເຊົ້າ ຫຼືວ່າອາຫານແລງກໍໄດ້ເນາະ. ໝາກກະທັນນີ້ເຮົາກໍຊິມາໃສ່ໃຫ້ມັນມີລົດຊາດຫວານ ແລ້ວກໍບຳລຸງຫຼາຍຢ່າງເນາະ. ປະມານ 10 ຊະນິດນີ້ລະ. ກິນເພື່ອສຸຂະພາບ. ໄປແລ້ວທຸກຄົນ ແລ້ວເຈີກັນຄລິບໜ້າເດີ ບາຍບາຍ.